ດີ FC ໝົດທຸກຄົນ. ມື້ນີ້ເຮົາມາຣີວິວເຄື່ອງສອງລຸ້ນເນາະ ຂອງຄົນລາວທີ່ຄົນລາວນິຍົມຫຼາຍເນາະ. ໂຕນີ້ຈະເປັນຂອງຕັກຕິໂກ້ດ້ວຍນີ້ນະ ເປັນຂອງແຊງງອນຊຸດຍິງນະ. ຖັງຈະເປັນຖັງອາລູເນາະ ຖັງອາລູ 0.42 ວາວຈະເປັນວາວກະລິກແກັສ ວາວປັບໄນອັນນີ້ນະ. ໂຕນີ້ ລາວນີ້ຈະເປັນລາວ FX ເນາະ ໂຕນີ້ນະ ລາວ FX ແປດກຽວນີ້. ໂຕນີ້ຍາວ 50 ຊັງຕີ ຮັບປະກັນລາວ 6 ເດືອນໃຫ້ເນາະ ຍິງບໍ່ຖືກເຮົາປ່ຽນລາວໃໝ່. ກ້ອງທີ່ເຮົາໃສ່ຊຸດຕັກຕິໂກ້ນີ້ຈະເປັນລຸ້ນກ້ອງມາໂກເນາະ ອັນນີ້ເນາະ. ໂຕນີ້ ທ້າຍນີ້ພັກໄດ້ເນາະ ພັກໄດ້ ແລ້ວກໍດຶງໄດ້ເນາະ ດຶງໄດ້. ດຽວຊິມາປິ່ນເບິ່ງໃຫ້ເບິ່ງອີກເນາະ. ໂຕນີ້ ຄົນລາວນີ້ນິຍົມໃຊ້ຕັກຕິໂກ້ນີ້ຫຼາຍເນາະ ເພາະວ່າຊຸດຍິງຕັກຕິໂກ້ນີ້ຍິງສະບາຍເນາະ ຖືວ່າເປັນມືໃໝ່ກະນຳໃຊ້ໂອເຄເນາະ. ເພາະວ່າມັນຈະມີໂຕຊາກເບື້ອງນີ້ ໂຕຊາກເບື້ອງນີ້ ແລ້ວກະວາວຈະເປັນວາວຍິງຕົງເນາະ. ໂຕນີ້ ບອກນີ້ລາຄາຢູ່ທີ່ 8 ລ້ານກັບ 6 ແສນເດີ ເຮົາແຖມໂຕຈັບຖັງກັບລາວໃຫ້ພ້ອມ ໂຕນີ້ນະ. ຕໍ່ໄປຈະເປັນຂອງ K2 ນີ້ເນາະ. K2 ນີ້ຈະເປັນຂອງໄຊງ່ອນໂຕນີ້ນະ. ກ້ອງຈະເປັນກ້ອງດິສຄັຟເວີຣີເນາະ. ວາວຈະເປັນວາວກະລິກແກັສ Z1000 ເນາະ ແຕ່ວ່າເຮົາສັ່ງມາລຸ້ນນີ້ເຂົາຈະບໍ່ໄດ້ຕີໂລໂກ້ມາເນາະ. ໂຕນີ້ ວາວຈະເປັນວາວກະລິກແກັສ ວາວປັບໄນເນາະ ຂໍໂທດເນາະ ວາວປັບໄນ. ຖັງນີ້ເປັນຖັງອາລູ 0.42 ເນາະ ລາວຈະເປັນລາວ ZN8 ແປດກຽວນີ້ນະ. ບອກນີ້ນີ້ລາຄາຢູ່ທີ່ 7 ລ້ານກັບ 6 ແສນເນາະ. ເຮົາແຖມໂຕຈັບຖັງກັບລາວໃຫ້. ເຮົາແນະນຳໃຫ້ລູກຄ້າເນາະ ຖ້າເປັນ K2 ເນາະ K2 ນີ້ແນະນຳໃຫ້ເອົາໂຕຈັບຖັງກັບລາວນີ້ເນາະ ເພາະວ່າຖ້າບໍ່ເອົາໂຕຈັບຖັງກັບລາວນີ້ ເວລາເອົາເຂົ້າປ່ານີ້ K2 ນີ້ຂໍ້ເສຍເນາະ ຂໍ້ເສຍກໍຄືວ່າເຮົາມີວາວໃຫຍ່ໂຕນີ້ມາຕໍ່ໃສ່ຫັ້ນນະ ແລ້ວມັນຈະມີນັອດສອງນັອດຢູ່ນີ້ ຫານໃສ່ວາວຫັ້ນນະ. ແລ້ວເວລາເອົາເຂົ້າປ່າ ຂຶ້ນພູລົງພູບໍ່ເນາະ ແລ້ວຖ້າວ່າວາວໂຕນີ້ມັນຫວິດໜ້ອຍໜຶ່ງ ເຮົາຍິງແລ້ວມັນບໍ່ຖືກເນາະ. ແລ້ວເຮົາແນະນຳໃຫ້ເອົາໂຕຈັບຖັງກັບລາວພ້ອມເລີຍເນາະ ເອົານຳທາງຮ້ານເຮົາຈະແຖມຄົບຊຸດໃຫ້ ໂຕຈັບຖັງກັບລາວໃຫ້ ອັນນີ້ນະ. ແລ້ວກະຫັນແໜ້ນໆໃສ່ເລີຍເນາະ ແລ້ວກະໄປບໍ່ມີບັນຫາຫຍັງເລີຍ. ໂຕນີ້ 7 ລ້ານກັບ 6 ແສນເດີ. ງາມຫຼາຍ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ມັນຈະໄດ້ສູບນຳ ແລ້ວກໍລູກແມັກໃສ່ລູກພ້ອມເລີຍເນາະ ເຄື່ອງຄົບຊຸດໃຫ້. ໂຕນີ້ ເຄື່ອງເຮົາສັ່ງມາບໍ່ໄດ້ຫຼາຍເນາະ ໄດ້ແຕ່ໜ້ອຍດຽວມາເນາະ. ຊ່ວງນີ້ກໍເປັນຊ່ວງລະດູເດ້ເນາະ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ເຄື່ອງເຮົາຍັງມີພ້ອມສົ່ງໃຫ້. MC ກໍມີ K2 ກໍມີ ຕັກຕິໂກ້ກໍມີເນາະ. ໂຕນີ້.